ບອກເລີຍເນາະ. ໂອ້ໂຫ ໂອ້ໂຫ ທຸກຄົນເນາະ ຂຶ້ນໄປລູກ ຂຶ້ນໄປ. ແຮງຊື້ຍັງຢູ່. ເຊື່ອໝັ້ນ ເຊື່ອໝັ້ນ ອໍເດີນີ້ຈັ່ງໃດກໍຕ້ອງປິດຂຽວໄດ້ ຖ້າວ່າຂຶ້ນມາລັກສະນະແບບນີ້ເນາະ. ມາລຸ້ນມານຳກັນທຸກຄົນ. ສວຍ ສວຍລູກ ອີກໜ້ອຍໜຶ່ງ ນິ່ງໄວ້ເດີ ນິ່ງໄວ້. ອຶບ ໂອ້ໂຫ ທຸກຄົນເນາະ 1 ວິສຸດທ້າຍເນາະ ລົງມາແຕກ. ໂອ້ໂຫ ເຈັບໃຈທຸກຄົນເນາະ. ນີ້ແຫຼະທຸກຄົນເນາະ. ໂອເຄ ມາ ອໍເດີນີ້ຖ້າວ່າບໍ່ມີຫຍັງຜິດພາດ ຄ່ອນຂ້າງທີ່ຈະໝັ້ນໃຈເລີຍແຫຼະ. ມາ ໄມ້ນີ້ ໝັ້ນໃຈເລີຍທຸກຄົນ ຖ້າວ່າມັນເປັນແດງນ້ອຍແບບນີ້ເດີ ອໍເດີນີ້ຂ້ອຍຕາມຊື້ເລີຍ ໄມ້ທີສາມ ຈັດໄປ ຈັດໄປ. ໂອເຄ ສວຍ ອໍເດີນີ້ຈັ່ງໃດກໍຕ້ອງຂຽວ. ມາ ມັນລົງມາເກັບເອົາໄສ້ມັນເຕັມແບບນີ້ເດີທຸກຄົນເດີເນາະ. ຈັ່ງໃດມັນກໍຕ້ອງພັກໂຕຂຽວລະ ອໍເດີນີ້ເນາະ. ລົງມາຮອດສີແດງເນາະທຸກຄົນເນາະ ສີແດງປິດເຕັມແບບນີ້ເດີ. ຈັ່ງໃດມັນຕ້ອງປິດຂຽວໃຫ້ເຮົາໄດ້ເນາະ ຕາມທີ່ສັງເກດເບິ່ງຍ້ອນຫຼັງເດີ. ຂຶ້ນໄປລູກ ຂຶ້ນໄປ ຢ່າເຮັດແບບນັ້ນ ຂຶ້ນໄປ ຂຶ້ນໄປ. ໂອເຄ ຈັ່ງໃດກໍຕ້ອງຂຽວໄດ້ນະ ອໍເດີນີ້. ຂຶ້ນໄປຕິ ອີກໜ້ອຍໜຶ່ງ. ໂອ້ໂຫ ທຸກຄົນເນາະ ເຮີ້ຍ ບໍ່ໄດ້ທຸກຄົນເນາະ. ປາດ ເກັບໄດ້ຈານ ເກັບໄດ້ບາດນີ້. ໂອ້ໂຫ ໄມ້ນີ້ບໍ່ພັກໂຕໄດ້ຈັ່ງໃດເນາະ ທຸກຄົນເນາະ. ນີ້ແຫຼະທຸກຄົນເນາະ ຂໍ້ເສຍຂອງການສວນເທຣນເນາະ. ໂອ້ໂຫ ໂອ້ຍ ຖ້າຂາຍອອກມາເລື້ອຍໆ ໜ້າຈະລວຍນະ. ແມ່ນໆ ຖ້າຂາຍເລື້ອຍໆ ນີ້ລວຍເລີຍເນາະ. ໂອ້ໂຫ ຂ້ອຍໃຈຮ້ອນໂພດເນາະ. ລໍກ່ອນ ດຽວໄມ້ນີ້ ໄມ້ສຸດທ້າຍແລ້ວ ໄມ້ທີສີ່ ມາ ຈັດເຕັມເລີຍເນາະ. ໂອ້ໂຫ ເມື່ອກີ້ນີ້ເນາະ ອີກໜ້ອຍດຽວເນາະ ອີກໜ້ອຍດຽວຊິຂຶ້ນຂຽວເນາະ ບໍ່ຂຶ້ນເນາະ. ໂອ້ໂຫ ງຶດເລີຍ. ຖ້າວ່າໄມ້ນີ້ຂຶ້ນຂຽວນີ້ເສຍດາຍເລີຍເນາະ. ດຽວລໍຖ້າເບິ່ງກ່ອນ ອັນຕະລາຍຢູ່ເດີເນາະ. ເພາະວ່າຫຍັງເນາະ ມັນຫາກະພັກໂຕມາຂຽວໜຶ່ງເນາະ ຂຽວໜຶ່ງ. ໂອ້ໂຫ ທຸກຄົນເນາະ ເຫັນບໍ່ທຸກຄົນ ຖ້າວ່າຕາມຊື້ໄມ້ທີສີ່ວິນເນາະ. ເຮີ້ຍ ເຈັບໃຈ. ເອົ້າ ບໍ່ເປັນຫຍັງ ມາ ຍັງມີໄມ້ຕໍ່ໄປເນາະ. ໄມ້ນີ້ເສຍດາຍ ບໍ່ເປັນຫຍັງ. ໂອ້ ຖ້າວ່າລົງມາແດງນີ້ກໍງຶດແລ້ວຄືກັນເດ້. ຂຶ້ນໄປຂຽວຍາວ ໂອ້ໂຫ ລົງມາອີ່ຫຼີ. ໂອ້ໂຫ ທຸກຄົນ ຍັງປິດຂຽວເນາະ ຍັງປິດຂຽວໄດ້ເນາະ. ມາ ທຸກຄົນເນາະ ບໍ່ຂຶ້ນທຸກຄົນເນາະ. ມາ ໄມ້ທີສີ່ເດີທຸກຄົນເດີ ໄມ້ທີສີ່ເນາະ. ເປັນໄມ້ທີ່ເມື່ອກີ້ນີ້ກໍຄ່ອນຂ້າງທີ່ຈະໝັ້ນໃຈເລີຍເນາະ ແຕ່ວ່າອອກໄປແລ້ວທຸກຄົນ ບໍ່ວິນເນາະ. ໂອ້ໂຫ ໂອ້ໂຫ ເປັນແທ່ງທຽນນ້ອຍແທ້ເນາະ. ໂອເຄທຸກຄົນເນາະ ມາ ໄມ້ນີ້ເດີ ໄມ້ນີ້ນີ້ຕາມຂາຍເດີ ຂາຍ ຂາຍ ຂາຍກ່ອນ ໄມ້ນີ້ ມັນບໍ່ຂຶ້ນຂຽວລະ ໄມ້ນີ້ເດີ. ເພາະວ່າຫຍັງເນາະ ມັນເກີດມາສາມຂຽວແບບນີ້ ຈັ່ງໃດມັນກໍຕ້ອງລົງແດງ ສາມຂຽວຈັ່ງໃດກໍຕ້ອງລົງແດງ. ໂອເຄທຸກຄົນເນາະ ຖ້າວ່າໄມ້ນີ້ຂຶ້ນໄດ້ນີ້ບອກເລີຍເນາະ ປິດມີດຕິ້ງເລີຍ. ລົງມາແດງຍາວຂະໜາດນີ້ລະ ຂຶ້ນຂຽວນີ້ປິດມີດຕິ້ງເລີຍທຸກຄົນເນາະ. ໄມ້ທີສີ່ຂອງເຮົາເນາະ ໃນການຄູນເງິນ. ເຮີ້ຍ ຢ່າເດ້ ບະ ຂຶ້ນຂຽວນີ້ງຶດເລີຍທຸກຄົນເນາະ. ໄມ້ທີສີ່ ຄູນເງິນໄມ້ທີສີ່ທຸກຄົນເນາະ. ໂອເຄ ສວຍ ເຈັບໃຈທຸກຄົນເນາະ. ນີ້ແຫຼະເນາະ ຂໍ້ເສຍຂອງການສວນເທຣນເນາະ. ໂອ້ໂຫ ສັງເກດເບິ່ງເລີຍທຸກຄົນເນາະ ຖ້າວ່າສອງເສັ້ນໂຕນີ້ເນາະ ມັນຕັດກັນລົງມາງາມໆແບບນີ້ເນາະ ຕາມຊື້ຂຶ້ນໄປກະເສຍເນາະ. ເຫັນບໍ່ ຂ້ອຍຕາມຊື້ຂຶ້ນໄປສາມໄມ້ເນາະ ຂາດເບິດເລີຍເນາະ. ຖ້າເປັນໄປໄດ້ ໂຕນີ້ແຫຼະເປັນບົດຮຽນທີ່ສຳຄັນເນາະ ໃຫ້ທີມງານເຮົາທຸກຄົນເນາະ. ຖ້າວ່າສັງເກດເຫັນເດີ ສອງເສັ້ນໂຕນີ້ຍັງຂະໜານກັນລົງມາເນາະ ຕາມຂາຍຢ່າງດຽວເດີ ຕາມຂາຍຢ່າງດຽວ ຈົນກວ່າມັນຈະຫ່າງອອກຈາກກັນເນາະ ຈົນກວ່າມັນຈະຫ່າງອອກຈາກກັນ ເຮົາຈັ່ງຕາມຊື້ເດີທຸກຄົນເດີເນາະ. ອັນນີ້ນີ້ເອົາເປັນກໍລະນີສຶກສາໃຫ້ທຸກຄົນເລີຍເນາະ ຢ່າຕາມຊື້ເດັດຂາດເນາະ ຖ້າວ່າມັນຍັງຂະໜານເນາະ ຢູ່ໃກ້ໆກັນແບບນີ້ທຸກຄົນເນາະ. ໂອເຄ ບໍ່ເປັນຫຍັງ ມາ ດຽວຂ້ອຍຈະໄປອີກເນາະ. ກຳໄລຢູ່ 100 ທຸກຄົນເນາະ ກຳໄລຢູ່ 100 ເນາະ. ກະພາດສາມໄມ້ຕິດທຸກຄົນເນາະ ແຕ່ວ່າໄມ້ທີສີ່ເນາະ ຂ້ອຍບໍ່ພາດເນາະ ເຮັດໃຫ້ມີກຳໄລເນາະ. ໂອເຄ ຂຶ້ນໄປຂຽວແລ້ວເນາະ ອໍເດີນີ້ຂຶ້ນໄປຂຽວລະ. ມາ ເວລາກໍຍັງອີກປະມານ 3 ນາທີທຸກຄົນເນາະ ກໍຖືວ່າໄດ້ກຳໄລຕາມເປົ້າຢູ່ໄດ໋ເນາະ ແຕ່ວ່າຂ້ອຍຈະໄປອີກເນາະ. ຂໍອີກວິນອີກໄມ້ໜຶ່ງ ຂ້ອຍຈະພັກເດີທຸກຄົນເດີເນາະ ຈະພັກເນາະ ບໍ່ໂລບຫຼາຍເດ້ ຕົ້ນທຶນ 300 ກຳໄລ 100 ແລ້ວເດ້ທຸກຄົນເນາະ. ໂອເຄທຸກຄົນເນາະ ມາ ອໍເດີນີ້ເດີ ອໍເດີນີ້ນີ້ເປັນອໍເດີໜຶ່ງທີ່ວ່າແຮງຊື້ມາຫຼາຍເນາະ. ໂອເຄ ຕາມຊື້ເດີ ອໍເດີນີ້ ຈັດເລີຍ ອໍເດີນີ້ເນາະ ຈັດເລີຍ. ຖ້າວ່າບໍ່ມີຫຍັງຜິດພາດເນາະ ອໍເດີນີ້ມີໂອກາດຂຶ້ນໄປສາມຂຽວໄດ້ແນ່ນອນທຸກຄົນເນາະ ມີໂອກາດເດ້ ໃຊ້ຄຳວ່າມີໂອກາດເນາະ. ມາລຸ້ນເບິ່ງນຳກັນເນາະ. ເພາະວ່າຫຍັງ ມັນຈົ່ງໄຊໄວ້ເດ້ເນາະ ຖ້າວ່າມັນບໍ່ມີໄຊນີ້ຄ່ອຍຂາຍ ອໍເດີນີ້ເດີເນາະ ຖ້າວ່າມັນບໍ່ມີໄຊຄ່ອຍຂາຍເນາະ. ເພາະວ່າຍ້ອນຫຼັງເນາະ ແທ່ງທຽນທີ່ມັນເກີດມາລັກສະນະແບບນີ້ ມີໄຊເນາະ ຈັ່ງໃດມັນກໍຕ້ອງເກັບເອົາໄຊມັນໄດ້ ຢ່າຫັກໜ້າກັນຕອນ 2 ວິສຸດທ້າຍເດ້. ອ້າວ 1 ວິ ໂອ້ ໂອ້ໂຫ ທຸກຄົນເນາະ ປາດໂທ້ 1 ວິສຸດທ້າຍເນາະ. ມຶງເດີ ມຶງເດີ ດຽວໆ ໃຈເຢັນກ່ອນ ມາ ມາ ບໍ່ເປັນຫຍັງ ເອົາໃໝ່ທຸກຄົນເນາະ. ໂອເຄ ໂອ້ໂຫ ເສຍດາຍທຸກຄົນເນາະ. ມາ ໃນເມື່ອຕາມຊື້ແລ້ວມັນບໍ່ຂຶ້ນທຸກຄົນເນາະ. ໂອເຄ ໄມ້ນີ້ບໍ່ມີຫຍັງຜິດພາດ ຂາຍເລີຍ ຂາຍ ຈັດໄປ. ໄມ້ນີ້ຈັ່ງໃດຕ້ອງລົງແດງເນາະທຸກຄົນເນາະ ຈັ່ງໃດຕ້ອງລົງແດງລະບາດນີ້ເນາະ. ເພາະວ່າຫຍັງເນາະ ຖ້າວ່າມັນບໍ່ທະລຸເສັ້ນສີສົ້ມໂຕນີ້ຂຶ້ນໄປເດີ ຈັ່ງໃດມັນຕ້ອງລົງແດງໄດ້ເນາະ ຈັ່ງໃດມັນຕ້ອງລົງແດງໄດ້. ມາ ເຫັນບໍ່ທຸກຄົນ ເຫັນບໍ່? ສັງເກດເບິ່ງການເຄື່ອນທີ່ຂອງແທ່ງທຽນເນາະ ຖ້າວ່າມັນຂຶ້ນມາຕຳເສັ້ນສີສົ້ມໂຕນີ້ເດີ ຈັ່ງໃດມັນກໍຕ້ອງລົງແດງເນາະ ມັນບໍ່ສາມາດທະລຸໄດ້ໃດ໋. ມາ ຖ້າວ່າຂຶ້ນອີກ 1 ວິສຸດທ້າຍນີ້ ໂອເຄ ປິດມີດຕິ້ງເລີຍເຮົາເນາະ ພໍລະ. ເອົາ ໂອເຄ ສວຍ ວິນ ທຸກຄົນເນາະ. ໂອ້ໂຫ ອໍເດີກ່ອນໜ້ານີ້ ໂອ້ ອຸດສ່າລຸ້ນ ລຸ້ນໄປລຸ້ນມາ ວິສຸດທ້າຍເນາະ. ໂອເຄທຸກຄົນເນາະ ສຳລັບຮອບນີ້ເນາະ ເວລາກະເບິດແລ້ວທຸກຄົນເນາະ ຍັງເຫຼືອພຽງແຕ່ 1 ນາທີເນາະ. ສະຫຼຸບເດີ ຂ້ອຍໄດ້ກຳໄລມາ 148 ຫຼຽນເນາະ ໃສ່ຕົ້ນທຶນຢູ່ 300 ຫຼຽນເນາະ. ສະຫຼຸບມື້ນີ້ຂ້ອຍໄດ້ກຳໄລມາ 259 ຫຼຽນທຸກຄົນເນາະ. ໂອເຄ ກະເລື່ອງການເດີນເງິນທຸກຄົນເນາະ ຂ້ອຍບໍ່ພາດເກີນສີ່ໄມ້ເດີ ໄມ້ທີສີ່ຂ້ອຍຈະວິນເນາະ ເຖິງແມ່ນວ່າຈະພາດສາມໄມ້ເນາະ ແຕ່ວ່າໄມ້ທີສີ່ຂ້ອຍຈະວິນເນາະ. ຖ້າວ່າພາດຮອດສີ່ໄມ້ເດີ ເບິດເລີຍເນາະ ຕົ້ນທຶນທີ່ຂ້ອຍເອົາມາທຸກຄົນເນາະ. ນີ້ແຫຼະ ເລື່ອງການບໍລິຫານທຶນກໍສຳຄັນທຸກຄົນເນາະ. ໂອເຄ ກົດໄປລົວໆເລີຍເນາະ ໄມ້ໃດໝັ້ນໃຈກໍໃສ່ເຕັມເລີຍທຸກຄົນເນາະ. ໂອເຄ ສຳລັບຮອບນີ້ກໍຖືວ່າມັນໝານທຸກຄົນເນາະ ຫຼັງຈາກທີ່ຂ້ອຍໄປທ່ຽວມາເນາະ ກໍຫາເງິນມາກໍໄດ້ຄືເກົ່າທຸກຄົນເນາະ ຖືວ່າໄດ້ເງິນແລ້ວເນາະ. ຈ່າຍໄປຫຼາຍເດ້ເນາະ ຈ່າຍຫຼາຍເຮົາກໍຕ້ອງຫາຫຼາຍເນາະ ອັນນີ້ເປັນສິ່ງທີ່ວ່າສຳຄັນທຸກຄົນເນາະ. ເລື່ອງການບໍລິຫານເງິນເນາະ ໃນການໃຊ້ຈ່າຍກໍເປັນສິ່ງສຳຄັນທຸກຄົນເນາະ. ໂອເຄ ອາຈານສອນຕັ້ງສອງເສັ້ນແດ່ເດີເນາະ ຫຼັງຈົບ. ສຳລັບສອງເສັ້ນໂຕນີ້ທຸກຄົນເນາະ ໃຫ້ທຸກຄົນເຂົ້າມາທີ່ FX Indicator ເນາະ ແລະ ພິມຄົ້ນຫາໂຕນີ້ເລີຍທຸກຄົນເນາະ ໂຕຂ້ອຍຕິດດາວຢູ່ເທິງເນາະ Moving Average Double ໂຕນີ້ເດີ ໃຫ້ທຸກຄົນກົດໃສ່ປຶບເນາະ ມັນຈະອອກມາເລີຍເນາະ. ຫຼັງຈາກທີ່ກົດມາ ເຫັນບໍ່ ອອກມາມັນຈະເປັນເລີຍເນາະ ຈະເຫັນຢູ່ນີ້ເລີຍເນາະ ເຮົາກົດອອກກໍໄດ້ຢູ່ນີ້ ເຫັນບໍ່ ຍັງເຫຼືອເນາະ. ໂອເຄ ງ່າຍໆເນາະ ບໍ່ໄດ້ມີການຕັ້ງຄ່າໃດໆເດີທຸກຄົນເດີເນາະ ບໍ່ໄດ້ມີການຕັ້ງຄ່າໃດໆເດີເນາະ ສຳລັບສອງເສັ້ນໂຕນີ້ເນາະ. ໂອເຄ ລອງໄປຝຶກຝົນ ລອງໄປຝຶກນຳໃຊ້ເບິ່ງເນາະ ເຕັກນິກໃດກໍຕາມທຸກຄົນ ຖ້າວ່າເຮົາຝຶກຝົນໄດ້ດຸໆເນາະ ເຮົາໃຊ້ແບບຊຳນານເນາະ ເຮົາຈະເກັ່ງເອງເນາະ. ໂອເຄ ຖືວ່າມື້ນີ້ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ ເອົາໄວ້ມື້ອື່ນທຸກຄົນເນາະ ເວລາເກົ່າເວລາເດີມເດີ. ໂອເຄ ບາຍບາຍທຸກຄົນ ບາຍບາຍມື້ນີ້.